ສະບາຍດີຜູ້ສາວ. ສະບາຍດີ. ຈັກວ່າຟອຍເທົ່າໃດບາດ. ໂອ້ ຕ້ອງເວົ້າກັບຜູ້ສາວ ຕ້ອງເວົ້າຫວານແດ່ຈັກໜ່ອຍເນາະ. ເວົ້າແຂງໂພດ ຜູ້ສາວກໍບໍ່ຢາກຟັງເນາະ. ຄືວ່າເຄີຍໄປຖ່າຍຄລິບລາວເທື່ອໜຶ່ງຢູ່ຕິ? ແມ່ນ. ແມ່ນບໍ່? ສາວຫຍັງນອນນີ້? ສາວຕາ. ສາວຕາ. ອັນ ອ້າຍໄດ້ເຫັນຄລິບເຈົ້າອະ ຂຶ້ນເຮືອນປຸບ ໄດ້ເປັນລູກເຂີຍປັບ. ແມ່ນບໍ່? ກໍເລີຍອ້າຍຕັດສິນໃຈມາແຕ່ເຊໂປນ ຢາກເປັນເຂີຍໂຕເອນີ້ ເຮັດຈັ່ງໃດນີ້? ຂຶ້ນປຸບນີ້ໄດ້ເປັນລູກເຂີຍເລີຍບໍ່ນີ້? ຂຶ້ນເຮືອນປຸບນີ້ໄດ້ເປັນລູກເຂີຍເລີຍບໍ່? ໄປຊັ້ນ ຂຶ້ນເຮືອນ. ຂຶ້ນເຮືອນ. ໂອ້ ອັນນີ້ສາວຫຍັງນີ້ ຍັງບໍ່ຈັກຊື່ເລີຍ. ສາວເບວ. ໂອ້ ສາວເບວເນາະ. ເຈົ້າຢູ່ບ້ານນີ້ຕິ? ບໍ່ ມາຫຼິ້ນນຳສາວຕາ. ມາຫຼິ້ນນຳສາວຕາ. ແມ່ນ. ອໍ ເອົາ ພີ່ນ້ອງ ບ່າວໄທບ້ານນອກກໍຊິໄດ້ເປັນເຂີຍຕາໂອ້ຍອີກແລ້ວບາດນີ້. ເພິ່ນວ່າຂຶ້ນເຮືອນປຸບໄດ້ເປັນລູກເຂີຍປັບ. ໄປຂຶ້ນເຮືອນເຮົາ ເຮົາໄດ້ ຖ້າຂຶ້ນເຮືອນປຸບນີ້ເນາະ ດຽວເຮົາຂໍຂຶ້ນກ່ອນເດີທີມງານທຸກຄົນ. ເຮົາຂຶ້ນກ່ອນ ຂຶ້ນກ່ອນກໍຊິໄດ້ເປັນລູກເຂີຍກ່ອນແລ້ວບັດນີ້. ກາງເວັນບໍ່ເປັນຫຍັງ ບໍ່ ຂຶ້ນຕອນໃດໄດ້ເປັນລູກເຂີຍນີ້? ກາງຄືນຫຼືກາງເວັນ? ຂຶ້ນກາງຄືນ. ມັນແມ່ນອີ່ຫຼີວະນີ້? ໂອ້ຍ ຕ້ອງໄດ້ຈີບກັນກ່ອນ ໄດ້ຄຸຍກັນກ່ອນຕິ ເປັນລູກເຂີຍກະ. ກໍລະນີເປັນຜູ້ບ່າວຜູ້ສາວ ຂຶ້ນກາງຄືນແລ້ວເປັນລູກເຂີຍເລີຍເພິ່ນວ່າ. ບໍ່ ກໍລະນີແບບຈັ່ງໃດທີ່ເປັນລູກເຂີຍນະ? ເອົາ ແນະນຳໃຫ້ອ້າຍແດ່ ເວົ້າໃຫ້ອ້າຍຟັງໜ່ອຍດູ. ແບບເປັນແຟນກັນ ຂຶ້ນກາງຄືນຫັ້ນເປັນລູກເຂີຍເລີຍ. ອໍ ເປັນແຟນກັນ ຕ້ອງເປັນແຟນກັນເນາະ. ໂອ້ ແມ່ນ. ຕ້ອງເຮັດຈັ່ງໃດແດ່ຈັ່ງຊິໄດ້ເປັນແຟນນີ້? ຂຶ້ນເຮືອນພຸ້ນແຫຼະ ລັກຂຶ້ນ ຂຶ້ນເຮືອນເລີຍບໍ່? ລັກຂຶ້ນບໍ່? ລັກຂຶ້ນໄປນອນ. ຂຶ້ນໄປແບບບໍ່ບອກແມ່ເຖົ້າ. ຂຶ້ນແບບບໍ່ບອກພໍ່ເຖົ້າແມ່ເຖົ້າບໍ່? ຈັ່ງຊັ້ນຕິ? ເອົາ ຢ່າຕົວະອ້າຍໃດ໋. ບໍ່ຕົວະເລີຍ. ອໍ ຊິຕົ້ມເອົາເນາະ. ນ້ອງສາວເບວຄືກັນບໍ່? ສົມມຸດວ່າລັກຂຶ້ນນີ້ ລັກຂຶ້ນແບບກາງຄ່ຳກາງຄືນນີ້ກໍໄດ້ ອັນນັ້ນຄືກັນບໍ່? ໄດ້ເປັນລູກເຂີຍຄືກັນບໍ່? ປັບໄໝຢູ່ບໍ່? ແມ່ນ. ປັບໄໝຢູ່ເນາະ. ປັບໄໝເນາະ. ສາວຕາເນາະ. ກໍຖືກໃຈນີ້ວ່າເອົາເປັນຜົວເລີຍ. ແມ່ນ. ຈັບກັນແລ້ວເນາະ. ຖືກໃຈ ຈັບເລີຍ. ຖືກໃຈໄດ້ໄລ່ເມືອບໍ່? ບໍ່ຖືກໃຈ. ບໍ່ຖືກໃຈໄລ່ເມືອ. ຂຶ້ນກາງຄືນປະມານຈັກໂມງລະ? ເດິກໆຕິ? 8-9 ໂມງ. 8-9 ໂມງ. ຖ້າຂຶ້ນປຸບນີ້ ຖ້າຄົນໃດຖືກໃຈນີ້ກໍຈັບມາເປັນລູກເຂີຍເລີຍ. ເອົາແທ້ພີ່ນ້ອງເອີຍ. ຖ້າຄົນບໍ່ຖືກໃຈແລ້ວ ປິດປະຕູໄວ້. ຖ້າຄົນບໍ່ຖືກໃຈກໍປິດປະຕູແລ້ວເຕະລົງແຕ່ເຮືອນເລີຍເນາະ. ອໍ ຜູ້ໃດຢູ່ເທິງເຮືອນນ້ອງນະ? ມີແຕ່ນ້ອງນະບໍ່? ແມ່ນ. ຊ່ວຍອ້າຍຂຶ້ນຢູ່ເທິງເຮືອນນ້ອງກໍໄດ້ຕິ? ໄດ້. ຖ້າຊ່ວຍອ້າຍຂຶ້ນຕິ ເຊີນຊ່ວຍອ້າຍຂຶ້ນ. ຂຶ້ນເບິດຫ້າຄົນນີ້ເປັນລູກເຂີຍເບິດຫ້າ. ຊ່ວຍອ້າຍບໍ່ຂຶ້ນ ບໍ່ກ້າຂຶ້ນເດ້ນີ້. ຄັກໆນີ້ເນາະ. ເຮັດຕ້ອງ ໃຜຊິເປັນລູກເຂີຍແທ້? ບໍ່ ຖ້າຂຶ້ນເບິດຫ້າຄົນນີ້ ແລ້ວກໍສາວຕາຕ້ອງໄດ້ເລືອກອີກເນາະ ວ່າຜູ້ໃດຖືກສະເປັກອີ່ຫຍັງປະມານນີ້ເນາະ. ເລືອກບໍ່ໄດ້ດອກເນາະ. ເລືອກບໍ່ໄດ້ບໍ່? ເອົາເບິດຫ້າ. ເອົາເບິດຫ້າເລີຍ. ໂອ້ຍ ໂອ້ຍ ເຈົ້າຕ້ອງເລືອກຕິ. ເລືອກໃຜກໍເຈັບເນາະ. ເພາະວ່າແຕ່ລະຄົນນີ້ມີແຕ່ຄົນຫຼໍ່ເນາະ. ຫຼໍ່ຄືຫຼໍ່ແບບອັນງົວຈົນລົ້ມເນາະ. ຫຼໍ່ສຸດກໍຄືບ່າວຫຼ້າເອັກເນາະ. ຫຼໍ່ມັນຜູ້ນີ້ເນາະ ຜູ້ທ່ານນີ້ຫຼໍ່ກວ່າສຸດ ກວ່າໝູ່ເນາະ. ຢ່າຍ້ອງອ້າຍໃດ໋ ດຽວອ້າຍຊິຈົກເງິນໃຫ້. ໄປໆ ຂຶ້ນເຮືອນແດ່ມື້ນີ້. ຂຶ້ນຕຳຫຼັງ. ຜູ້ໃດຂຶ້ນກ່ອນເປັນລູກເຂີຍເດີພີ່ນ້ອງເດີ. ເອົ້າ ຜູ້ໃດ ຂຶ້ນກ່ອນເລີຍ ຂຶ້ນກ່ອນຕິ. ໂອ້ຍ ພີ່ນ້ອງເອີຍ ກ່ອນເປັນລູກເຂີຍ. ເອີ ບ່າວນ້ອງຂຶ້ນ ບ່າວນ້ອງຂຶ້ນກ່ອນ. ປ້າ ທີມງານພີ່ນ້ອງເອີຍ. ໄປ ບ່າວໄກ່ ຂຶ້ນກ່ອນແມ. ອ້າວ ໂອ້ ໄດ້ເປັນລູກເຂີຍກ່ອນແລ້ວ ບ່າວແທນເນາະ. ລູກເຂີຍຜູ້ທີໜຶ່ງເດີນີ້ ຜູ້ທີສອງເດ້ ບ່າວຜູ້ໄທ. ໄປຜູ້ທີສາມ ບ່າວໄກ່ໄປເລີຍ. ບ່າວນ້ອມກ່ອນ. ໄປແມ່ບ່າວນ້ອມ. ເອົາຜູ້ສຸດທ້າຍໄດ໋. ເອີ ໄປ ໄປຕິ. ອ້າຍໝູ່ຜູ້ສຸດທ້າຍ ໄປ. ເອົາພີ່ນ້ອງ ບ່າວຫຼ້າຂຶ້ນກ່ອນ. ຂຶ້ນເຮືອນປຸບໄດ້ເປັນລູກເຂີຍ ບັດນີ້ກໍຂຶ້ນແລ້ວພີ່ນ້ອງ ໃຜບໍ່ຢາກຂຶ້ນເນາະ. ຂຶ້ນກ່ອນເນາະ. ປາດ ຈັກຄົນແຫຼະລູກເຂີຍຢູ່ໃນຫະ? ໂອ້ ມີສອງແລ້ວ ເຮົາເປັນຜູ້ທີສາມບັດນີ້. ໂອ້ ສາວຕາກໍໄດ້ ຂຶ້ນເຮືອນປຸບເປັນລູກເຂີຍປັບ. ສະແດງວ່າເຈົ້າບໍ່ໄດ້ເປັນແລ້ວ. ບໍ່ໄດ້ເປັນແລ້ວ. ຜູ້ໃດຂຶ້ນກ່ອນກໍຜູ້ນັ້ນໄດ້ເປັນແລ້ວເນາະ. ຜູ້ບ່າວນ້ອງຊິບໍ່ວ່າບໍ່ ທີ່ຊຸມອ້າຍມາຫຼິ້ນນຳນ້ອງນີ້? ຮະ? ບໍ່. ລາວບໍ່ໄດ້ຄຽດ ບໍ່ໄດ້ວ່າຫຍັງຕິ? ໄດ້ເນາະ. ອໍ ໂສດ. ອໍ ຍັງໂສດ. ໂອ້ ຍັງໂສດພີ່ນ້ອງ. ຫຼ້າເອັກຄິດວ່າສອງຄົນນັ້ນໄດ້ຜູ້ບ່າວເບິດແລ້ວ ເພິ່ນວ່າຍັງໂສດພີ່ນ້ອງ. ອໍ ຍັງໂສດເບິດສອງເນາະ. ແມ່ນ. ອໍ ກໍບໍ່ງາມເດີ. ໂສດແບບສະໜິດສະກິດມາເລີຍຈັ່ງຊັ້ນບໍ່? ງາມຢູ່ບໍ່ເນາະ? ຜູ້ຈົບຜູ້ງາມເນາະ. ງາມຢູ່ເນາະ. ງາມຫັ້ນແຫຼະ. ມີແຕ່ຂ້ອຍຜູ້ດຽວເດີທີ່ລັກ. ມີແຕ່ຜູ້ງາມພີ່ນ້ອງ ຢາກເລືອກໃຜໃຈກໍເຈັບພີ່ນ້ອງເອີຍ. ສະນັ້ນເອົາ 15,000 ໄດ້ບໍ່? ອ້າວ ໃຜອັດປະຕູເຮີ້ຍ? ໃຜໃຈກໍເຈັບພີ່ນ້ອງເອີຍ ຈັກຊິແນມເບິ່ງຜູ້ໃດ. ພໍ່ເຖົ້າແມ່ເຖົ້າຂ້ອຍໄປໃສລະ? ບໍ່. ຮະ? ພໍ່ເຖົ້າເສຍແລ້ວເດ້. ພໍ່ເຖົ້າເສຍແລ້ວ. ໄປແລ້ວນະ ຄືຄລິບນັ້ນເນາະ ໄປແລ້ວນະ. ຍັງແຕ່ແມ່ເຖົ້າຕິ? ແມ່ນ ຍັງແຕ່ແມ່. ອໍ ຍັງແຕ່ແມ່ເນາະ. ໂອ້ຍ ໃສເດ້ ເບິ່ງຄລິບນັ້ນເນາະ ໄປແລ້ວ. ລູກເຂີຍຢາກມາຫາແມ່ເຖົ້າ ເພິ່ນບໍ່ເຫັນ. ບໍ່ເຫັນແລ້ວ. ບໍ່ໄດ້ວ່າຕາຍແລ້ວນະ. ເອົາ ຄລິບອັນນັ້ນເດ້. ຍາມກາງຄືນນະ ນ້ອງນອນຢູ່ໃນນີ້ລະບໍ່? ນອນຢູ່ໃນຫ້ອງ. ຢູ່ໃນຫ້ອງ. ນອນໃນຕຽງຫັ້ນລະ. ຕະກີ້ຄືນອນຢູ່ຕຽງ. ປ່ຽນແລ້ວ ໃຫ້ແມ່ນອນຢູ່ນອກ. ເອີ ບາດຜູ້ບ່າວມາຫຼິ້ນເດ້ຊະ ເຂົ້າມາໃນເລີຍ. ເຂົ້າໃນຫ້ອງເລີຍ. ເອີ ຊິໄດ້ລັກຂຶ້ນແລ້ວບາດນີ້ພີ່ນ້ອງເອີຍ. ລັກຂຶ້ນກໍຖືໄດ້ເປັນລູກເຂີຍເລີຍແມ່ນບໍ່? ບໍ່ຢາກກ້າປານໃດເດ້ ບອກໃຫ້ ເພາະວ່າແມ່ນ້ອງຕານອນຍາມຢູ່ໜ້າຫ້ອງເລີຍເດ້. ແມ່ນ້ອງບໍ່ຮ້າຍບໍ່ ເວລາຜູ້ບ່າວຂຶ້ນມາຊະ? ບໍ່ໃຫ້ເຂົາຂຶ້ນ. ບໍ່ໃຫ້ເຂົາຂຶ້ນ. ແມ່ນ. ອໍ ມີແຕ່ໄປລົມແຖວ ແຖວນອກ. ອໍ ເຄີຍບໍ່ລົມຜູ້ບ່າວຢູ່ພູຕາຍົງ ໄປລົມຢູ່ ບໍ່ເຄີຍບໍ່? ບໍ່. ມີແຕ່ລົມຢູ່ເຮືອນ. ເຄີຍລົມຜູ້ບ່າວຈັກເທື່ອ. ເອີ ບໍ່ເຄີຍ. ເຮັດໃດຊິໄດ້ຜົວບັດນີ້ ຄັນບໍ່ໃຫ້ຂຶ້ນຊະບັດນີ້? ຖາມທາງບ້ານ. ຮະ? ຖາມທາງບ້ານ. ຖາມທາງບ້ານ ເພາະວ່າແມ່ເຖົ້າມານອນຍາມຢູ່ໜ້າຫ້ອງນີ້ ພີ່ນ້ອງເອີຍ. ເປັນ ລປພ. ບໍ່ ຄວາມໝາຍທີ່ລາວເວົ້າວ່າ ຂຶ້ນເຮືອນປຸບໄດ້ເປັນລູກເຂີຍນີ້ ຄວາມໝາຍວ່າຕ້ອງຂຶ້ນກາງຄືນ ແບບກາຍໂມງກາຍຍາມຈັ່ງຊີ້ບໍ່? ແມ່ນ. ຄືແບບມັນຮອດໂມງເຂົານອນແລ້ວເນາະ ປະມານ 11 12 ໂມງເນາະ. ແມ່ນ. ແລ້ວຜູ້ບ່າວຍັງຂຶ້ນມາ ແລ້ວກະພໍ່ແມ່ເຫັນ ແລ້ວກະຈັບເອົາມາເປັນລູກເຂີຍເລີຍ. ອໍ ແບບນີ້ ມັນຜິດຮີດ ແບບມັນກາຍໂມງແລ້ວເນາະ. ແມ່ນ. ແຕ່ຜູ້ບ່າວກໍຍັງຂຶ້ນ. ບາງທີຜູ້ບ່າວບໍ່ຖືກໃຈ ຈະເອົາໄດ້ບໍ່ຊະ? ໄລ່ອອກ. ໄລ່ອອກ. ໄລ່ອອກກໍໄມ້ຊື່ໆເນາະ. ແມ່ນ. ແລ້ວມັນບໍ່ຜິດບໍ່ ໄລ່ອອກ? ຜິດ. ເປັນແຟນກັນແລ້ວຈັ່ງ ເຂົາຂຶ້ນເຮືອນແລ້ວເດ້. ປັບໃໝ ປັບໃໝ. ສ່ຳມັນ ສ່ຳບ່າວນອມນີ້ ສ່ຳບ່າວນອມນີ້ເອົາໄດ້ບໍ່ ຊິວ່າຜິດຮີດນີ້ ເອົາໄດ້ບໍ່ ຫຼືວ່າປັບໃໝ ຫຼືວ່າປັບໃໝປະ? ປັບໃໝຫວາ? ປັບໃໝແຫຼະ. ປັບໃໝ. ປັບໃໝເອົາເລີຍບໍ່ ຫຼືປັບໃໝປະ? ປັບໃໝປະ ແລະຄັນປັບໃໝແລ້ວປະເອີຍເນາະ. ເອີ. ອໍ ຄືຈັ່ງຊີ້ເນາະ. ເອົາເລີຍ. ຄືຄວາມໝາຍນ້ອງເວົ້ານີ້ເນາະ ຖ້າສົມມຸດຜູ້ບ່າວຂຶ້ນອັນກາຍໂມງກາຍຍາມນີ້ ຖືວ່າຜິດຮີດເນາະ ຂອງຊົນເຜົ່າເນາະ. ຖືວ່າເຂົາ ຜູ້ໃຫຍ່ເຂົາຄິດວ່າ ຜູ້ຍິງກັບຜູ້ຊາຍສອງຄົນນະ ຕ້ອງມີຫຍັງກັນໃນເຮືອນແລ້ວ ກໍເລີຍຕ້ອງຜິດ ກໍເລີຍວ່າຜິດຮີດເນາະ. ແມ່ນ. ແຕ່ຖ້າຄົນໜ້າຕາດີຈັກໜ່ອຍ ຫຼືວ່າຖືກສະເປັກຂອງນ້ອງ ນ້ອງຕາບໍ ກະບໍ່ໄດ້ປັບໃໝ ເອົາມາເປັນລູກເຂີຍເລີຍເນາະ. ແມ່ນ. ແຕ່ຖ້າຄົນນີ້ ເອີ ຂ້ອຍບໍ່ຖືກໃຈ ຂ້ອຍຕ້ອງປັບໃໝລາວ ຂ້ອຍບໍ່ມັກລາວ ຂ້ອຍປັບໃໝເອົາເງິນຊື່ໆ. ແຕ່ຖ້າຄັນມັກ ຖ້າມັກແລ້ວກະໃຫ້ເຂົາເຈົ້າມາແຕ່ງເລີຍເນາະ. ອໍ ນີ້ຄືຄວາມໝາຍຕອນທີ່ວ່າຂຶ້ນເຮືອນປຸບໄດ້ເປັນລູກເຂີຍປັບ. ຊິປັບໃໝເທົ່າໃດນ້ອງ? ຊິປັບໃໝ ສູ້ນະ ງົວຄວາຍບໍ່? ໝູ. ໝູໂຕໜຶ່ງ. ອໍ ປັບໃໝໝູ ແລ້ວກໍເງິນພ້ອມ. ບໍ່ມີ. ມີແຕ່ໝູແລ້ວກໍແລ້ວເນາະ ແກ້ຮີດ. ໂອ້ຍ ອ້າຍຊິໂຊເສຍເດີ ໝູໂຕໜຶ່ງ ຖ້າຊື້ສີ່ຫ້າແສນ. ເອີຍ ໝູໂຕໃຫຍ່. ໂຕໃຫຍ່ບໍ່? ປະມານເທົ່າໃດລະ ລ້ານໜຶ່ງ. ກະຊັ້ນຕອນແລງອາດຊິມາເລີຍ. ລ້ານປາຍສອງລ້ານ ໄດ້ໝູໃຫຍ່ເລີຍ. ບໍ່ ຄັນຢາກໄດ້ໝູໃຫຍ່ກະມີແຕ່ວ່າແຕ່ງຮີດແຕ່ງຄອງແຕ່ງດອງກັບນ້ອງເລີຍແຫຼະ ໂຕໃຫຍ່ກໍໄດ້ເນາະ. ຄັນວ່າປັບໃໝລະລະກໍເອົາໂຕນ້ອຍກໍໄດ້ຕິ. ໃໝເນາະ ເນາະ ໄດ້ໜ້ອຍໂຕໜຶ່ງກໍໄດ້. ໂອ້ຍ ຜູກແຂນ ຜູກແຂນ ຜູກແຂນກັນໜ້ອຍເນາະ. ຈັກຊິເຮັດຈັ່ງໃດບັດນີ້ເນາະ ຈັ່ງຊິໃຫ້ເພິ່ນ ບໍ່ໃຫ້ເພິ່ນປັບໃໝນະ ໃຫ້ເພິ່ນຈັບມາເປັນລູກເຂີຍ ຈັກຊິເຮັດຈັ່ງໃດດີນີ້? ແບບຈັບແບບບໍ່ໄດ້ປັບໃໝກໍໄດ້ບໍ່ ຫຼືວ່າແນວໃດ? ຕ້ອງປັບໃໝບໍ່ເນາະ? ຕ້ອງປັບໃໝເນາະ. ປັບໃໝກໍໄດ້. ຕ້ອງເອົາກັນ. ແລ້ວແຕ່ຮີດ ແລ້ວແຕ່ເຈົ້າຂອງເຮືອນຕິ ແລ້ວແຕ່ເຈົ້າຊິປັບໃໝຕິ. ແມ່ນ. ຖ້າເຈົ້າບໍ່ປັບກໍໄດ້ເນາະ. ກໍຄືວ່າຖ້າຖືກໃຈກໍບໍ່ໄດ້ປັບໃໝ ເອົາເລີຍ. ເອົາກັນເລີຍເນາະ. ແນວນັ້ນເນາະ. ມານີ້ໄດ້ປັບໃໝແລ້ວ ບາດແທນມາຄືຊິໄດ້ປັບໃໝ ປັບໃໝປະເລີຍ. ຄືບໍ່ລາເອັກນີ້ຄືຊິບໍ່ໄດ້ປັບໃໝເນາະ. ປັບໃໝປະ ໃໝແລ້ວກໍຖິ້ມ. ປະໃຫ້ເວົ້າລາເອັກເດີ ຂ້ອຍຊິມາກິນດອງ. ເວົ້າແລ້ວກໍເປັນຕາຫົວເນາະ. ເບິ່ງຮີດນີ້ ເບິ່ງໄປເບິ່ງມາ ຟັງໄປຟັງມາກໍຄືຢາກຫົວໆ. ບ້ານນ້ອງເບວຄືກັນບໍ່? ບ້ານນ້ອງເບວຄືກັນບໍ່? ຄືກັນ. ຄືກັນບໍ່? ນ້ອງຊິປັບໃໝຄືກັນບໍ່? ປັບໃໝ. ບໍ່ ຊິປັບຄືກັນເນາະ. ຄືຜູ້ສາວໂຕເອຍແຖວນີ້ນະ ເຂົາແຕ່ງງານກັນເອົາລຸງເອົາຜົວນີ້ ເຂົາເອົາຄ່າດອງເທົ່າໃດ? 30 ປາຍລ້ານ. 30 ປາຍ 30 40 ລ້ານ. 40 ລ້ານ. ແລ້ວແຕ່ບາງເຮືອນບໍ່ ຫຼືວ່າຈັ່ງ ຫຼືວ່າໝົດທຸກຄົນເລີຍ? ແລ້ວແຕ່ບາງເຮືອນ. ແລ້ວແຕ່ບາງເຮືອນ ແລ້ວກະແລ້ວແຕ່ຜູ້ບ່າວຜູ້ສາວເຂົາຄຸຍກັນເນາະ. ອໍ ແລ້ວກະຮີດຄອງນີ້ມີຫຍັງແດ່ ຮີດຄອງນີ້? ຫຼາຍເລີຍ. ຫຼາຍບໍ່? ມີໄກ່ເນາະ ໄກ່ໄດ້ປະມານ 10 ໂຕບໍ່? 20 ໂຕ. ໄກ່ 20 ໂຕ. ງົວຈັກໂຕ? ງົວຈັກໂຕ ງົວນະ? ສອງ. ງົວສອງ. ງົວສອງ. ຄັນແຕ່ງເມືອໄດ້ຄວາຍບໍ່? ຄັນແຕ່ງເມືອເຮືອນຜູ້ຊາຍ ຄວາຍເນາະ. ຄວາຍ. ຄວາຍໂຕໜຶ່ງບໍ່? ອໍ ສອງໂຕ ແລ້ວເຂົາໃຫ້ຜູ້ຍິງ. ອໍ ໂຕນ້ອຍໂຕໃຫຍ່ເນາະ. ຄືຊົນເຜົ່າຂອງຕາໂອ້ຍເນາະ ເຂົາຈະເນັ້ນເລື່ອງຮີດຄອງຫຼາຍກວ່າເນາະ. ແມ່ນໆໆ. ເຂົາຈະເນັ້ນເລື່ອງອັນໝູ ເປັດ ໄກ່ ສັດເນາະ ຫຼາຍກວ່າ. ແຕ່ວ່າເງິນຄ່າດອງນີ້ແມ່ນ 10 20 ລ້ານກໍໜ້າຊິໄດ້ເນາະ ຄິດວ່າເນາະ. ແຕ່ວ່າຮີດນີ້ມັນຕ້ອງໄດ້ເນາະ ຮີດນີ້ຄືບໍ່ໄດ້ເນາະ ມັນຂາດບໍ່ໄດ້. ຮີດນີ້ຕ້ອງເຮັດໃຫ້ມັນແລ້ວ ຕ້ອງໃຫ້ມັນໄດ້. ແຕ່ວ່າເງິນນີ້ ຖ້າສົມມຸດແບບບໍ່ພໍນະ ແບບເຮົາຕິດໜີ້ກ່ອນປີນີ້ ດຽວປີໜ້າເຮົາຂຸດມັນ ແລ້ວກໍຈັ່ງມາຈ່າຍກໍໄດ້ບໍ່? ໄດ້. ໄດ້ເນາະ. ອໍ ແຕ່ຕ້ອງຮີດຕ້ອງໃຫ້ແລ້ວ. ແຕ່ວ່າຮີດນີ້ຕ້ອງໃຫ້ໄດ້ກ່ອນເນາະ. ອໍ ເປັນແນວນັ້ນເດີທຸກຄົນເນາະ. ຄ່າດອງນະຜ່ອນກໍໄດ້. ເອີ ຄ່າດອງ ຜ່ອນແລ້ວກໍໄດ້. ໝາຍຄວາມວ່າຄ່າດອງນີ້ຕິດໜີ້ໄດ້ເນາະ ຊັ້ນເນາະ. ແມ່ນ. ຄ່າດອງນີ້ຄືຕິດໜີ້ໄດ້. ອໍ ຕິດໜີ້ໄດ້ປີດຽວຫັ້ນແຫຼະໄດ້. ປີດຽວຫັ້ນແຫຼະ. ແບບປີ ເອົາເງິນ ກ່ອນມັນບາງເທື່ອລາຄາມັນບໍ່ສູງບໍ່ໄດ້ອີກ ກໍຕິດຕໍ່ໄປອີກ. ຕິດຕະຫຼອດເນາະ ຈົນມັນລາຄາ 3000 ເນາະ. ອັນນັ້ນເນາະ. ຈົບຄ່າດອງໄດ້ພີ່ນ້ອງ. ບໍ່ ແບບຮີດສະໜອງນີ້ ຄືຫຼັງຈາກແຕ່ງງານແລ້ວນີ້ ຄືເມຍນີ້ນອກໃຈຜົວບໍ່ໄດ້ບໍ່? ບໍ່ໄດ້. ໜ້ອຍໜຶ່ງກໍບໍ່ໄດ້ເນາະ. ບັດຜົວໄດ້ຊິຫຼິ້ນຊາວໄດ້ບໍ່? ບໍ່. ບໍ່ໄດ້ຄືກັນ. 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 ອໍ ໂອ້ ເປັນແນວນັ້ນເນາະ. ຄັນຖ້າຜິດຮີດແລ້ວ ແມ່ນຫຍັງ ກິນຫຍັງ? ງົວບໍ່ ຫຼືຄວາຍ? ໄກ່. ເປັນໄກ່ເນາະ ແກ້ຮີດເນາະ. ໄກ່ຈັກໂຕ? ໂຕດຽວ. ຊິບໍ່ເສຍໄກ່ສະນັ້ນບໍ່? ແກ້ຮີດແບບວ່າຫຼັງຈາກແບບນອກໃຈເມຍຫັ້ນ ຕ້ອງແກ້ຮີດກ່ອນ ກິນໄກ່. ອໍ ກິນໄກ່ຈ້ຳແກ້ຮີດ. ຊິຊື້ປະມານ 20 ໂຕມາໄວ້ ເປັນຫຍັງບໍ່? ແລະຊິບໍ່ເວົ້ານຳ. ຄື ຢາກແຕ່ເມຍແລ້ວຊິບໍ່ເວົ້ານຳເນາະ. ຄືຊົນເຜົ່າບຣູຕະໂອ້ຍເນາະ ອ້າຍເຫັນມາຫຼາຍ ເພາະວ່າຖ້າຄົນໃດທີ່ແບບເອົາຜົວໄປແລ້ວ ຄືເອົາຜົວເນາະ ແຕ່ງງານແລ້ວຕ້ອງໄປຢູ່ເຮືອນຜົວແມ່ນບໍ່? ແມ່ນ. ເປັນຫຍັງເຂົາຄືບໍ່ເອົາຜົວມາຢູ່ເຮືອນຂອງຕົວເອງ? ຜົວບໍ່ຢາກຢູ່ເຮືອນເຮົາ. ສ່ວນຫຼາຍນີ້ຄືຜົວບໍ່ຢາກຢູ່ບໍ່? ບໍ່ໄດ້ມີຮີດຄອງຫຍັງບໍ່? ອໍ ຜົວບໍ່ຢາກຢູ່ຊື່ໆ. ຖ້າຄົນໃດທີ່ແຕ່ງງານໄປແລ້ວກະຕ້ອງໄປຢູ່ນຳຜົວເນາະ. ອໍ ເຖິງແມ່ນອັນເຮືອນຕົວເອງນະບໍ່ມີຄົນເບິ່ງ ພໍ່ແມ່ກະຈຳເປັນຕ້ອງໄດ້ປະພໍ່ແມ່ ແລ້ວກະໄປຢູ່ກັບຜົວ ຄັນໄດ້ແຕ່ງງານໄປແລ້ວນະ. ອໍ ເປັນອັນນັ້ນເນາະພີ່ນ້ອງ. ຄືຄົນທີ່ເອົາຜົວໄປແລ້ວ ຫຼືວ່າແຕ່ງງານໄປແລ້ວ ກໍຕ້ອງຕັດຈາກຄອບຄົວເນາະ ແລ້ວກໍໄປຢູ່ນຳຜົວເນາະ. ເຖິງມີກິນຫຼືວ່າບໍ່ມີກິນ ກໍຢູ່ນຳກັນນັ້ນແຫຼະ ແມ່ນບໍ່? ແມ່ນ. ອໍ ນີ້ເນາະ ສ່ວນຫຼາຍເນາະ ຫຼາຍເນາະ ຖືວ່າຫຼາຍທີ່ສຸດແຫຼະ ຢູ່ໃນເຂດຊົນນະບົດເນາະ. ຜູ້ຍິງຄົນໃດທີ່ເອົາຜົວໄປແລ້ວ ກໍຕ້ອງໄດ້ໄປຢູ່ນຳຜົວເນາະ ເຖິງແມ່ນຊິບໍ່ມີເງິນມີຄຳ ກໍຕ້ອງໄປຢູ່ໄປສ້າງສານຳກັນ ປະມານນີ້ແຫຼະທຸກຄົນເນາະ. ເປັນແນວນັ້ນເນາະ ມັນຕ່າງເນາະ. ແຕ່ຖ້າເປັນຄົນລາວກະສ່ວນຫຼາຍກະຜົວນະມາຢູ່ນຳເມຍເນາະ. ຫຼືວ່າທາງແມ່ເຖົ້າກະໄດ້ລູກເຂີຍມາຢູ່ນຳ ປະມານນີ້ພີ່ນ້ອງ. ແຕ່ນີ້ນະ ເພິ່ນນະ ຜູ້ໃດເອົາເມຍກະເອົາເມຍມາຢູ່ນຳຊີ້ແຫຼະ. ຜູ້ຍິງຕ້ອງໄປຢູ່ທາງຝ່າຍຊາຍ. ຕ້ອງໄປຢູ່ຝ່າຍຊາຍ. ສ່ວນໜ້ອຍແລ້ວຊິເອົາລູກເຂີຍມາລ້ຽງພໍ່ແມ່ເນາະ. ສ່ວນໜ້ອຍ ສ່ວນໜ້ອຍ. ອໍ ນ້ອງຄືບໍ່ລອງເຮັດ ລອງຫາຜູ້ບ່າວມາຢູ່ນຳນ້ອງນະ? ເຂົາບໍ່ຢາກຢູ່ນຳ. ເຂົາບໍ່ຢາກຢູ່ເນາະ. ອໍ ແມ່ນ້ອງຢູ່ຄົນດຽວ ເອົາຜົວມາລ້ຽງແມ່ກໍສະບາຍຢູ່. ແຕ່ເຂົາບໍ່ຢາກຢູ່ນຳ. ອ້າຍເດ້ມາຢູ່ນຳໄດ້ບໍ່? ຢູ່. ໂອ້ ເປັນແນວນັ້ນ. ແຕ່ຖ້າແບບ ອັນ ຜົວນ້ອງແບບ ສົມມຸດວ່ານ້ອງເອົາຜົວເນາະ ຜົວນ້ອງຢາກມາຢູ່ນຳກໍຢູ່ໄດ້ເນາະ ມາຢູ່ນຳເນາະ ກໍໄດ້ເນາະ. ຕ້ອງ ຄັນແຕ່ງກັນອີງຕາມຜູ້ຊາຍນະ ຄັນຜູ້ຊາຍຢາກແບບມາຢູ່ນຳເມຍກໍຖືວ່າຢູ່ໄດ້ເນາະ. ແມ່ນ. ແຕ່ວ່າຕ້ອງໄດ້ຕັ້ງເຮືອນຕັ້ງຫ້າງຕິເນາະ. ແຕ່ວ່າຖ້າຈະມາຢູ່ກໍໄດ້ ຢູ່ໄດ້ ແຕ່ວ່າ ສ່ວນຫຼາຍຜູ້ຊາຍເຂົາບໍ່ຢາກມາຢູ່ນະ ແບບແຕ່ງແລ້ວເອົາເມຍເມືອຢ່າງດຽວ. ກໍຢ້ານທຸກຢູ່ນຳຜູ້ຍິງ ຢູ່ເຮືອນຜູ້ຍິງ. ອໍ ຢ້ານທຸກ ຢ້ານພໍ່ແມ່ຂອງນ້ອງນະໃສ່ເຮັດວຽກເຮັດນັ້ນເຮັດນີ້ ກໍເລີຍບໍ່ຢາກຢູ່. ອັນນີ້ຄືເຫດຜົນແມ່ນບໍ່? ອໍ ເອົາ ຄັນໄປຢູ່ເຮືອນຕົວເອງນັ້ນ ໃຫ້ແຕ່ເມຍເຮັດວຽກບໍ່? ບໍ່ຮູ້ນຳເຂົາແຫຼະ. ສ່ວນຫຼາຍຊິປະມານນັ້ນເນາະ. ແມ່ນ ສ່ວນຫຼາຍເປັນ ເອົາເມຍເມືອໃສ່ວຽກ ຄັນຊິເວົ້ານະ ປະມານນັ້ນແຫຼະ. ເອົາເມຍເມືອໃສ່ວຽກ ດອງແລ້ວຈະເຮັດວຽກເຂົາ. ໂອ້ ສ່ວນຫຼາຍແມ່ນໆໆ ພີ່ນ້ອງເອີຍ. ດຽວອ້າຍຖາມແດ່ ຢູ່ໃນເຂດນີ້ນະ ຖ້າສົມມຸດຜູ້ຊາຍຄົນໃດທີ່ແບບເຮັດວຽກຊ່ອຍເມຍ ຕຳເຂົ້າຕັກນ້ຳນີ້ ຊິມີຄົນມາວ່າບໍ່ວ່າຄົນນັ້ນນະຢ້ານເມຍ? ມີບໍ່? ມີບໍ່? ໂອ້ ຄັນຊ່ອຍວຽກເມຍແລ້ວສະແດງວ່າຢ້ານເມຍບໍ່? ຄັນຜູ້ໃດທີ່ເຮັດວຽກຊ່ອຍເມຍ ສົມມຸດແບກພື້ນເນາະ ຕຳເຂົ້າ ຫາບນ້ຳ ຊັກຜ້າ ຊັກຫຍັງໃຫ້ເມຍ ຊ່ອຍເມຍນີ້ ຄົນໄທບ້ານຊິມີຄົນມາເວົ້າວ່າຄົນນັ້ນນະຢ້ານເມຍ ມີເນາະ? ມີ. ອໍ ມີ. ນີ້ຄືສາເຫດທີ່ຜູ້ຊາຍຢູ່ໃນເຂດຊົນນະບົດຈະບໍ່ຄ່ອຍເຮັດວຽກຊ່ອຍເມຍ. ຖ້າຜູ້ໃດເຮັດວຽກຊ່ອຍເມຍ ເຂົາເຈົ້າວ່າຄົນນັ້ນແມ່ນຢ້ານເມຍ ແລະ ພວກຜູ້ຊາຍກໍບໍ່ໃຫ້ເຂົ້າແກ່ງນຳ. ແມ່ນບໍ່? ໂອ້ ແມ່ນ ບໍ່ໃຫ້ຫຍັງ ບໍ່ໃຫ້ເຂົ້າແກ່ງ ແບບ ໂອ້ຍ ເຈົ້ານະຢ້ານເມຍນະ ບໍ່ຕ້ອງມາເຂົ້າແກ່ງຫຍັງປະມານນີ້. ບໍ່ມີຄົນຄົບ. ເອີ ບໍ່ມີຄົນຄົບນະ ຄວາມໝາຍ ບໍ່ມີໝູ່ມີຄູ່ນະ ເນາະ ເປັນແບບນັ້ນເນາະ. ອໍ ພວກຜູ້ຊາຍກໍເລີຍບໍ່ໃຫ້ເຂົ້າແກ່ງໄດ້ ຄົນທີ່ຢ້ານເມຍເນາະ ວ່າບໍ່? ເອົາ ຄືຊຸມນ້ອງນະ ບາດນີ້ ມັກແບບໃດໃຫ້ຜົວ? ມັກໃຫ້ຊ່ອຍວຽກບໍ່ ຫຼືວ່າມັກບໍ່ໃຫ້ຊ່ອຍວຽກ? ມັກໃຫ້ຊ່ອຍວຽກ. ອໍ ຕ້ອງໄດ້ເຮັດຊ່ວຍກັນເນາະ ພ້ອມກັນ. ແມ່ນ ແຕ່ວ່າສ່ວນໜ້ອຍເນາະ ຄົນທີ່ເຮັດວຽກຊ່ອຍ ແລ້ວກະຈັ່ງຕາມທີ່ອ້າຍເວົ້າເມື່ອກີ້ນີ້ເນາະ. ແມ່ນ ສ່ວນຫຼາຍມັນມີແຕ່ທຸກ ຄວາມທຸກແມ່ນຜູ້ຍິງທຸກຫຼາຍກວ່າເນາະ. ເຮັດວຽກເຮັດງານ ຕັກນ້ຳດັງໄຟເນາະ. ແມ່ນ ເອົາລູກເອົາເຕົ້າ ຄືເຂົ້າອີກເນາະ. ຄືຜູ້ຍິງຢູ່ໃນເຂດຊົນນະບົດນີ້ ຖ້າເອົາຜົວໄປແລ້ວຈະເຮັດວຽກໜັກເນາະ. ແມ່ນ ຢ່າງເຊັ່ນ ຕຳເຂົ້າ ແບກນ້ຳ ເປົ່າໄຟເນາະ ເຮັດຢູ່ເຮັດກິນ ຫຼາຍຢ່າງ ເອົາລູກ. ແຕ່ວ່າຜູ້ຊາຍນີ້ຈະເອົາແຕ່ລູກເທົ່ານັ້ນ ສ່ວນຫຼາຍກັນເນາະ ຕາມທີ່ເຫັນມານະ. ແຕ່ມັນແມ່ນຄວາມຈິງຫຼືບໍ່ນີ້ກໍບໍ່ຮູ້ເນາະ. ອໍ ຖາມເບິ່ງໃນອະນາຄົດເນາະ. ແມ່ນ ຊຸມນ້ອງຜົວໄປນີ້ເຮັດຄູ່ເອງເນາະ ເຫັນເດ້. ແຕ່ນ້ອງກໍພູມໃຈເນາະ ເພາະວ່າເຮົາເລືອກມາແລ້ວ ຄົນນີ້ເຮົາຖືກໃຈເນາະ ສະເປັກຂອງເຮົາ ເຖິງແມ່ນເຮັດວຽກໜັກກໍຊ່າງເນາະ ຍາມມື້ແລງໄດ້ເຫັນໜ້າກັນກໍພໍແລ້ວເນາະ. ອໍ ແກ້ເມື່ອຍ ແກ້ເມື່ອຍ ໂອ້ ແກ້ເມື່ອຍ ຄວາມໝາຍຄື ຄວາມຮັກກໍຄືແບບວ່າໄດ້ຢູ່ນຳກັນກໍເຫັນໜ້າກັນທຸກມື້ກໍມີແຮງແລ້ວນ້ອງເນາະ. ທຸກວຽກທຸກງານກໍພໍເຮັດໄປເພິ່ນວ່າ. ແມ່ນ ຄືຜູ້ຍິງແຖວນີ້ເຂົາຍອມເນາະ ເຂົາຍອມເຮັດວຽກໜັກ ຍອມ ຍອມ ເພື່ອຄົນທີ່ເຂົາຮັກເນາະ. ໂອ້ ແນວນັ້ນ ເຮັດວຽກເຂົາກໍບໍ່ເຮັດຄືກັນແຫຼະ. ເອີ ເຂົາເຮັດເຮົາກໍເຮັດ. ສູ້ກັນນຳກັນເນາະ ສູ້ເພື່ອຮັກເນາະນ້ອງເນາະ. ແມ່ນ. ເອົາ ຕອນນີ້ ຕອນທີ່ນ້ອງຍັງບໍ່ທັນມີລູກມີເຕົ້າເນາະ ຖ້າຜົວບໍ່ເຮັດເຈົ້າກໍບໍ່ເຮັດ ແຕ່ຖ້ານ້ອງມີລູກແລ້ວສອງສາມຄົນ ເຈົ້າບໍ່ເຮັດ ລູກເຈົ້າຊິກິນຫຍັງບັດນີ້? ເຈົ້າກໍຕ້ອງໄດ້ເຮັດແມ່ນບໍ່? ຈຳເປັນແຫຼະ. ແມ່ນ ຈຳເປັນ. ນ້ອງໄດ້ກິນເຂົ້າເຊົ້າແລ້ວຫຼືຍັງນີ້? ກິນແລ້ວເຂົ້າເຊົ້າ. ອໍ ໄດ້ຫຍັງກິນຍາມມື້ເຊົ້າ? ຜັກ. ຮະ? ຜັກ. ກິນຜັກ ກາດ. ກິນຜັກກາດເນາະ. ອໍ ລວກຜັກຈ້ຳແຈ່ວ. ອ້າຍເດີນທາງມາແຕ່ໄກເດີ ມາແຕ່ເຊໂປນ ແຕ່ວ່າບໍ່ມີເຮືອນຍາດຕິພີ່ນ້ອງແຖວນີ້ ຢາກມາກິນເຂົ້ານີ້ ຈັກກິນເຂົ້າຢູ່ໃສໄດ້ແດ່ນີ້? ຢູ່ເຮືອນຂ້ອຍກໍໄດ້. ອໍ ແລ້ວນ້ອງຊິຫາຫຍັງສູ່ອ້າຍກິນບັດນີ້? ຕົ້ມຜັກ. ຕົ້ມຜັກ ລວກຜັກເນາະ. ລວກຜັກ. ອໍ ລວກຜັກອ້າຍກໍກິນແຫຼະ ຖ້າກິນກັບຜູ້ສາວເນາະ ກິນກັບເຈົ້າເນາະ. ໂອເຄພີ່ນ້ອງ ດຽວນ້ອງເພິ່ນຊິມາເກັບຜັກເພິ່ນວ່າ ຫຼືວ່າແຖວບ້ານນ້ອງນີ້ມີຫຍັງຂາຍບໍ່? ມີປາ ມີຫຍັງຂາຍບໍ່? ອໍ ດຽວເຮົາໄປຊື້ປາຊື້ຫຍັງມາເຮັດກິນໄດ້ບໍ່? ໄດ້. ໂອເຄເນາະ. ໂອເຄພີ່ນ້ອງ ປາທະເລເດ້ມື້ນີ້ພີ່ນ້ອງເອີຍ ບໍ່ຮູ້ວ່າຊິເປັນປາຫຍັງ. ເອົາ ພີ່ນ້ອງ ບ່າວໄທບ້ານນອກນະ ມາໝູ່ບ້ານແຫ່ງນີ້ເນາະ ແລ້ວກະບ່າວໄທບ້ານນອກນະ ເຂົ້າໃຈຜິດມາຕະຫຼອດວ່າພີ່ນ້ອງ ຄິດວ່າອັນນີ້ນະເປັນເຮືອນຄົນຢູ່ເນາະ. ອັນທີ່ຈິງນະບໍ່ແມ່ນເຮືອນເພິ່ນຢູ່ເດ້ພີ່ນ້ອງ ອັນນີ້ນະເປັນເລົ້າເຂົ້າຂອງຊາວບ້ານເນາະ ເພິ່ນເອົາມາໄວ້ແຄມເຮືອນ ແຄມເຮືອນ ຫຼືວ່ານອກບ້ານ ປະມານນີ້ແຫຼະພີ່ນ້ອງເນາະ. ເພາະວ່າວິຖີຂອງຊົນເຜົ່າບຣູຕະໂອຍແມ່ນ ອັນເລົ້າເຂົ້ານີ້ເພິ່ນຈະເອົາມາໄວ້ຕິດກັບເຮືອນເຈົ້າຂອງບໍ່ໄດ້ເນາະ ເພິ່ນຕ້ອງເອົາໄປໄວ້ນອກບ້ານເນາະ ເພາະວ່າມັນເປັນວິຖີ ຫຼືວ່າຄວາມເຊື່ອຂອງຊາວບ້ານເພິ່ນເນາະພີ່ນ້ອງ. ເບິ່ງເນາະ ສັງເກດເບິ່ງເລົ້າເຂົ້າເພິ່ນນະ ມີແຕ່ອັນເສົາລະເບີດເນາະ ເສດເຫຼັກລະເບີດຈາກສົງຄາມ ນອກຈາກອັນຕະລາຍແລ້ວກາຍເປັນປະໂຫຍດເສີຍພີ່ນ້ອງເນາະ. ໂອ້ ນີ້ ເຫັນບໍ່ ມັນເປັນເຫຼັກແທ້ໆເດ້ພີ່ນ້ອງ. ດຽວຊິດີດໃຫ້ພີ່ນ້ອງເບິ່ງຟັງສຽງເນາະ. ເຫັນບໍ່ພີ່ນ້ອງ? ອ້າຍຖາມຈັກຂ້ອຍ ອ້າຍຖາມຈັກຄາວເປັນຄວາມຮູ້ແດ່ ເປັນຫຍັງໝູ່ບ້ານນ້ອງເລົ້າເຂົ້າຄືເອົາໄປໄວ້ນອກບ້ານຈັ່ງຊີ້? ມັນມີວິທີຫຍັງບໍ່? ມັນເປັນຫຍັງຄືເອົາໄປໄວ້ນອກບ້ານຈັ່ງຊີ້? ບໍ່ຮູ້ຄືກັນ. ອໍ ຖ້າເອົາໄປໄວ້ຕິດເຮືອນມັນຜິດບໍ່ ຫຼືວ່າມັນບໍ່ໄດ້ຜິດ? ຜິດແຫຼະ ຢ້ານເຂົາຍ່ຽວ. ຢ້ານເຂົາຍ່ຽວໃສ່. ອໍ ກໍຕ້ອງເອົາໄປໄວ້ນອກບ້ານ. ອໍ ຖ້າສົມມຸດເຂົາເອົາເຮົາໄປໄວ້ຕິດກັບເຮືອນເຮົາ ແລ້ວກໍມີຄົນມາຍ່ຽວນີ້ ຖືວ່າຜິດຜີ. ອໍ ແນວນັ້ນເນາະ. ອັນນີ້ຄືຄວາມຮູ້. ໄກ່ໃຫຍ່ຊະນ້ອງ. ນ້ອງຊື່ຫຍັງເນາະ? ໂອ້ ຜູ້ສາວອີກນະ. ຍົກ. ຊື່ຍົກ. ຊື່ຍົກ. ປາ ຄືຍົກເປົ່າເຂົ້າຄືຊິເກັ່ງເນາະ. ຍົກພື້ນຍົກນ້ຳເນາະ. ກໍເລີຍໄດ້. ສາວຍົກ ເຈົ້າຢູ່ບ້ານນີ້ບໍ່? ແມ່ນ. ໃສເຮືອນນ້ອງນະ? ໃສເຮືອນນ້ອງ? ນ້ອງມາຫຼິ້ນບໍ່ນີ້? ແມ່ນ. ໄປແລ້ວໄປຫຼິ້ນນຳກັນ ນ້ອງກັບນ້ອງສາວຊິລິຕາ ໄປບໍ່? ໄປຫຼິ້ນ. ນ້ອງເປັນໝູ່ກັນບໍ່? ໄປຕິ ໄປຫຼິ້ນນຳກັນ. ໄປຫຼິ້ນກັບສາວຕາ ສາວ ຂາເອົາຫຼານ. ຢູ່ໃສຫຼານ? ຂາເອົາຫຼານ. ຢູ່ໃສຫຼານ? ນີ້. ຂາເອົາຫຼານ ຄັນຊັ້ນກໍຊິໄປຢູ່ເນາະ. ແມ່ນ. ໂອ້ ແນມມາແຕ່ໄກ ຄິດວ່າຜູ້ສາວເຂົາ ກໍເລີຍວ່າບໍ່ກ້າທັກຫັ້ນນະ. ລາວຂີ້ຄຸຍກັບນ້ອງເນາະ ເບິ່ງລາວມາແຕ່ກີ້ລາວບໍ່ໄດ້ປາກນ້ອງເລີຍເນາະ. ແມ່ນ. ຂີ້ຄຸຍຈັ່ງໃດ ອ້າຍມາບ້ານເຈົ້າ ເຈົ້າຕ້ອງທັກຫາອ້າຍກ່ອນແຫຼະເນາະ. ໂອ້ຍ ຂ້ອຍກໍບໍ່ກ້າຄືກັນແຫຼະ. ບໍ່ກ້ານັ້ນ ໄປເລາະເບິ່ງຖ່າຍແຕ່ຜູ້ສາວຕະຫຼອດ ບໍ່ກ້າເນາະ ບໍ່ກ້ານັ້ນ. ສາວຍົກພີ່ນ້ອງ ສາວງາມ ສາວ ງາມບ້ານຕະຍົງ. ງາມນີ້ນະພີ່ນ້ອງ ນ້ອງເຫັນບໍ່ນ້ອງຢູ່ນີ້ ເຫັນຢູ່ບໍ່? ເຫັນ. ງາມຢູ່ບໍ່ນ້ອງ? ຫຼາຍ. ຄືງາມເລີຍພີ່ນ້ອງ. ຜູ້ສາວທາງນີ້ເຂົາຄືວ່າບໍ່ມີຜູ້ບ່າວມັກຈັ່ງໃດ? ມີແຫຼະ ແຕ່ຫຼາຍ. ອໍ ບ້ານໃກ້ນີ້ບໍ່ຈັກ ເຫັນວ່າ. ແມ່ນ. ເອົ້າ ຫຼານນ້ອງນີ້ບໍ່ມີຜູ້ເອົາເລີຍບໍ່? ມີ. ຢູ່ເຮືອນນ້ອງຈັກຄົນ? ຫົກ. ຫົກຄົນ. ໄປທາງໄຮ່ເບິດແລ້ວ. ອໍ ນ້ອງ ບໍ່ໄດ້ເອົາຫຼານ. ອາຍະ ບໍ່ແມ່ນອາຍະນ້ອງບໍ່? ບໍ່ແມ່ນ. ລາວເອົາຊ່ວຍຊື່ ໆ. ແມ່ນ. ກໍນ້ອງກໍອຸ້ມໄປຫັ້ນໜ້ອຍໜຶ່ງ ກໍໃຫ້ຢູ່ຫັ້ນກໍໄດ້ ກິນເຂົ້ານຳຊ່ວຍ. ກ້າ. ບໍ່ກ້າ. ກ້າໄປ. ສາວຍົກເນາະພີ່ນ້ອງ. ໂອ້ ສາວຍົກງາມ ງາມພີ່ນ້ອງ. ພີ່ນ້ອງ ແມ່ແກະໃຫ້ລາວ. ສຸດທ້າຍຊອງນີ້ໄດ້ຊິເປັນ ນີ້ເນາະ ແມ່ເຖົ້າເພິ່ນມາແຕ່ວຽກເນາະ ລູກເຂີຍກິນເຂົ້າ ແມ່ເຖົ້າເຮັດວຽກເນາະ. ໂອ້ ກິນເຂົ້າ ແມ່ເຖົ້າເຮັດວຽກ. ອີແມ່ເຈົ້າຄືໄດ້ລູກເຂີຍຫຼາຍແທ້ແມ່ ບໍ່? ແລ້ວ ອ້ອຍໆ ແລ້ວ. ໂອ້ ຄືໄດ້ລູກເຂີຍຫຼາຍແທ້ ຜູ້ມີສາມຄົນພຸ້ນນະພີ່ນ້ອງ. ຜູ້ໃດ ປາດ ກິນຕຳຫຼັງໝູ່ມັນ ຜູ້ນັ້ນເປັນລູກເຂີຍ. ນີ້ ມີສອງຄົນ ລູກເຂີຍເພິ່ນເບິດພີ່ນ້ອງເນາະ. ໂອ້ ລູກເຂີຍມັນເນາະ. ລູກເຂີຍນີ້ກິນເຂົ້າຫຼາຍ ເຈົ້າກໍເອົາຕິແມ່. ລົງພຸ້ນກໍໃສ່ຕ່າງຫາກເນາະ. ໂພດໂພອີ່ຫຼີລູກເຂີຍນີ້ ກິນເຂົ້າເບິດຕິບ ວຽກເຮັດບໍ່ໄດ້ເຮັດວຽກເຮັດງານ. ໂອ້ ຕື່ນເຊົ້າມາອີກກິນແຕ່ເຂົ້າ. ເຮັດອາຫານແຊບ. ໂອ້ ປານນັ້ນເນາະ ມັກລູກສາວເພິ່ນ ເພິ່ນກໍບໍ່ໃຫ້ແລ້ວບາດນີ້.